ສະບາຍດີ ມາພໍ້ກັນອີກເນາະ. ມື້ນີ້ຊິມາເລົ່າແບບວ່າ ເລື່ອງທີ່ວ່າລຶກລັບແດ່ໜ້ອຍໜຶ່ງເນາະ ຫຼືວ່າລຶກລັບ ຫຼືວ່າເລື່ອງທີ່ວ່າເປັນເລື່ອງແປກກໍວ່າໄດ້. ເລື່ອງໂຕນີ້ກໍແມ່ນ ບໍ່ແມ່ນເລື່ອງຜູ້ໃດດອກເນາະ ເປັນເລື່ອງຂອງເຮົາເອງ ແຕ່ວ່າມັນເປັນເລື່ອງທີ່ວ່າສະໄໝຕອນຍັງນ້ອຍພຸ້ນນະ. ທີ່ຈິງແລ້ວຊິວ່ານ້ອຍມັນກໍບໍ່ນ້ອຍເນາະ ເພາະວ່າຕອນນັ້ນກໍປະມານປີ 2010 ນີ້ແຫຼະໄປ. ຕອນນີ້ກໍ 2026 ກໍຊິປະມານ 16 ປີ ປະມານນັ້ນແຫຼະ 15-16 ປີໄປ. ຕອນເຮົາເອງກໍອາຍຸປະມານ 14-15 ນີ້ແຫຼະ ທີ່ວ່າເລື່ອງທີ່ເຮົາຊິມາເລົ່າສູ່ຟັງຫັ້ນເນາະ. ຄືຕອນນັ້ນຫັ້ນ ມັນເປັນຊ່ວງແບບວ່າເດືອນ 5 ນີ້ແຫຼະໄປ ມໍ່ຊິຮອດປີໃໝ່ລາວນີ້. ຄືຄັນຜູ້ໃດແບບວ່າຢູ່ທາງເຂດໃຕ້ເນາະ ຢູ່ແຂວງຈຳປາສັກ ເມືອງໂພນສະພອນ ຊິຮູ້ດີເນາະ ເພາະວ່າຊ່ວງນັ້ນມັນເປັນຊ່ວງທີ່ແບບວ່າເຂົາເຈົ້າໄປເກັບບັກຈອງຫັ້ນນະ ບັກຈອງທາງໃຕ້ຫັ້ນນະ ທີ່ວ່າເພິ່ນເອົາມາລາບມາຫຍັງກິນຫັ້ນນະ. ປີນັ້ນບັກຈອງກະເປັນລາຄາເຕີບຢູ່ໃດ໋ ແຕ່ວ່າຕອນນັ້ນມັນກະດ້ວຍຄ່າຂອງເງິນແຫຼະເນາະ ມັນກະຊິໂລໜຶ່ງປະມານ 40-50 ພັນກີບນີ້ແຫຼະ. ແຕ່ວ່າຕອນນັ້ນບໍ່ແພງເດ້ 40-50 ພັນກີບ ມັນກະສະເລ່ຍມັນກະ ຫ້ວຍ 200 ກວ່າບາດພຸ້ນແຫຼະໄປ ຖ້າທຽບເປັນເງິນບາດເນາະ. ຄືເຮົາຫັ້ນໄດ້ໄປເກັບໝາກຈອງນຳໄທບ້ານນີ້ແຫຼະ ກະມີພີ່ນ້ອງແດ່ ຫຼືວ່າຄົນຮູ້ຈັກແດ່ຫັ້ນນະ ໄປກັນກັບກຸ່ມໜຶ່ງກະຊິປະມານເກົ້າຄົນ 10 ຄົນພຸ້ນແຫຼະ ມັນກະແລ້ວແຕ່ເນາະ ບາງຄົນກະໄປສີ່ຫ້າຄົນກະແລ້ວແຕ່. ການໄປເກັບບັກຈອງມັນກະມີຫຼາຍຄົນເດ້ ມີຫຼາຍບ່ອນແດ່ ແລະມີຄົນຕ່າງຖິ່ນແດ່ກະໄປນຳ ແບບວ່າການເກັບບັກຈອງແບບວ່າຂໍແນມແຕ່ແບບວ່າຮູ້ຈັກກັນວ່າຊະ ເຈົ້າຮູ້ຈັກກັບຂ້ອຍ ແລ້ວກະຂ້ອຍກະຮູ້ຈັກກັບອີກຜູ້ໜຶ່ງ ກະສາມາດເອົາໄປກັນໄດ້ວ່າຊັ້ນຊະ ເອົາຄົນຮູ້ຈັກໄປໄດ້ເນາະ ແນວວ່າຊັ້ນຊະ. ຫົນທາງໄປນີ້ກະ ໂອ້ ຢາກວ່າຄ່ອນຂ້າງວ່າຍາກຢູ່ເດ້ ເພາະວ່າມັນໄປນຳທາງທີ່ແບບວ່າເຂົາເຈົ້າຖາງເອົາຫັ້ນນະ. ຄັນສົມມຸດວ່າຍາມໄປເກັບບັກຈອງນີ້ມັນຊິເປັນຍາມແລ້ງເນາະ ແຕ່ວ່າຍາມຝົນຍາມຫຍັງທາງເສັ້ນນັ້ນເຂົາກໍໃຊ້ແບບວ່າຕັດໝອກຕັດໄມ້ບໍ່ທີ່ວ່າແກ່ມາຫັ້ນນະ ຫຼືວ່າບ່ອນນັ້ນກໍເປັນປະເພດພວກແບບເຂົາເຈົ້າເຂົ້າໄປຫາຂອງປ່າຂອງດົງຫັ້ນນະ ເຂົາເຈົ້າກໍໃຊ້ເສັ້ນທາງດຽວກັນ. ລົງໄປຕອນນັ້ນມັນກໍຊິໄປທາງບ້ານຜາຄານີ້ແຫຼະ ຜາຄາໂພນງາມເນາະ. ຄັນຜູ້ໃດຢູ່ເຂດອັນເມືອງປະທຸມພອນຫັ້ນ ຖືວ່າຮູ້ດີເນາະ ວ່າບ້ານທີ່ເຮົາເວົ້າມັນເປັນບ້ານແບບໃດ ເພາະວ່າບ້ານນັ້ນມັນມີດົງ ເຮົາຫັ້ນຢູ່ບ້ານອີກບ້ານໜຶ່ງ ແລະໄປຫາອີກບ້ານໜຶ່ງວ່າຊະ ກໍຂີ່ລົດໄຖນາແຫຼະ ລົດຕອກໆນີ້ແຫຼະ ຂີ່ໄປເນາະ ກຽມເຄື່ອງກຽມຂອງໄປ ເຄື່ອງຂອງມັນລຸງຕຸງຕິງແຫຼະ ເພາະວ່າເຮົາຕ້ອງກຽມໄປໃຫ້ຢູ່ໄດ້ປະມານທິດໜຶ່ງຂຶ້ນໄປວ່າຊັ້ນຊະ ບໍ່ວ່າຈະເປັນເຂົ້າ ຂອງຢູ່ຂອງກິນ ເຄື່ອງບ່ອນຢູ່ບ່ອນນອນແມ່ນກຽມໄປຄົບເລີຍ ກໍໄປເນາະ. ອອກແຕ່ບ້ານນີ້ກໍປະມານ 7-8 ໂມງເຊົ້າພຸ້ນແຫຼະ ກວ່າຊິຮອດເປົ້າໝາຍ ຫຼືວ່າທີ່ພັກຫັ້ນ ມັນກໍຊິຕົກຢູ່ປະມານ 5-6 ໂມງແລງ ພໍດີຄ່ຳວ່າຊັ້ນຊະ. ພໍດີໄປຮອດກໍບໍ່ໄດ້ເຮັດຫຍັງດອກມື້ນັ້ນຫັ້ນ ກໍມີແຕ່ແບບວ່າຖາງປົງຖາງປ່າ ກຽມປັກຫຼັກວ່າຊັ້ນຊະ ກຽມມຸ້ງເປັນບ່ອນພັກບ່ອນເຊົາ ເພາະເຮົາຕ້ອງນອນຢູ່ຫັ້ນຫຼາຍຄືນຢູ່ເດ້. ຄ້າຍໆແບບວ່າປັດໄຈຫຼັກໃນການຕັ້ງທັບວ່າຊັ້ນຊະ ເຮົາຕ້ອງເນັ້ນ ໜຶ່ງກໍຄືໃກ້ແມ່ນ້ຳ ຫຼືວ່າໃກ້ໜອງໃກ້ຫ້ວຍ ເພາະຢ່າງໜ້ອຍເຮົາກໍຕ້ອງໄປເອົານ້ຳມາໃຊ້ມາຫຍັງຫັ້ນນະ ຫຼືວ່າມາປຸງແຕ່ງອາຫານບໍ່ ຫຼືວ່າອາບບໍ່ ແລ້ວກະຕ້ອງໄດ້ໃຊ້ນ້ຳໃນການຫາຢູ່ຫາກິນອີກ ເພາະວ່າເຮົາຢູ່ດົນເດ້. ຄັນເຮົາຊິໄປຢູ່ທີ່ແບບວ່າໃກ້ນ້ຳຫັ້ນ ມັນຊິເຮັດໃຫ້ເຮົາແບບວ່າຫຍຸ້ງຍາກ ຫຍຸ້ງຍາກແບບໃດ ກໍຄືວ່າເຮົາຕ້ອງໄປຕັກນ້ຳອີກ ຕັກນ້ຳເພື່ອຊິເອົາມາໃຊ້ ຫຼືວ່າເອົາມາກິນວ່າຊະ. ແລ້ວບັດນີ້ອາຫົງອາຫານມັນກໍຫາຍາກແດ່. ອາຫານທີ່ເຮົາກຽມໄປນີ້ ມັນກໍກິນດີ ກໍຊິປະມານບໍ່ເກີນສອງສາມມື້ມັນກໍເບິດແລ້ວ. ສ່ວນໃຫຍ່ເຮົາກໍຕ້ອງຫາກິນຢູ່ກັບປ່ານະວ່າຊະ. ຄື ທີ່ຈິງແລ້ວນ້ຳຫັ້ນມັນກໍມີກົດມີລະບຽບເດ້ ຜູ້ເຖົ້າເພິ່ນກໍບອກໄວ້ຊະ. ຄືການທີ່ເຮົາຊິເອົາໝໍ້ໜຶ້ງເຂົ້ານີ້ນະ ໄປຕັກນ້ຳນີ້ນະ ເພື່ອເອົາມາໃຊ້ມາຫຍັງນີ້ບໍ່ໄດ້ເດ້ ຖືວ່າຜິດກົດ ຜິດກົດຂອງປ່າ ຜິດກົດຂອງການເຂົ້າປ່າໃນຊ່ວງນັ້ນວ່າຊະ. ບາງຄົນກໍຢາກຮູ້ເນາະວ່າມັນຜິດກົດແນວໃດນະ ຄືການທີ່ເຮົາເອົາໝໍ້ໜຶ້ງໄປຕັກນ້ຳຫັ້ນ ເພິ່ນວ່າມັນຜິດພູມປ່າ ຊິເຮັດໃຫ້ແບບວ່າຝົນຕົກ ຟ້າຮ້ອງ. ຄັນຝົນຕົກນີ້ແມ່ນຖືວ່າພາລະກິດການເກັບໝາກຈອງນີ້ຖືວ່າຈົບ ຈົບຍ້ອນຫຍັງ? ໝາກຈອງມັນຫຼົ່ນມາ ຫຼືວ່າມັນຄາຕົ້ນຄາຫຍັງຫັ້ນນະ ເວລາມັນຫຼົ່ນລົງຫັ້ນ ມັນຖືກນ້ຳມັນຈະບານ. ຖ້າໝາກຈອງບານແລ້ວເຮົາຈະໃຊ້ປະໂຫຍດບໍ່ໄດ້ວ່າຊະ ຖືວ່າເອົາໄປຂາຍບໍ່ໄດ້ ເພາະວ່າເຮົາຕ້ອງເອົາໝາກຈອງທີ່ວ່າມັນສຸກແລ້ວມັນແຫ້ງເນາະ ເພື່ອເອົາໄປຂາຍຫັ້ນນະ. ຄັນມັນບານກໍມີແຕ່ເອົາມາລາບມາແກງກິນໄດ້ຢູ່. ບັດນີ້ກໍມາບອກກັນແຫຼະ ຜູ້ຫົວໜ້າທັບເນາະ ກໍຊິມີຜູ້ເຖົ້າແດ່ ຜູ້ໜຸ່ມແດ່ ແລ້ວກໍສ່ວນໃຫຍ່ກໍພວກຜູ້ເຖົ້າຫັ້ນແຫຼະ ເພິ່ນບອກວ່າຕ້ອງເຮັດຈັ່ງໃດຈັ່ງໃດຫັ້ນນະ. ຄືໃນກຸ່ມທີ່ວ່າທີມມື້ນັ້ນນະ ກໍຊິມີຄົນຕ່າງຖິ່ນຢູ່ຄົນໜຶ່ງທີ່ວ່າມານຳຫັ້ນ ລາວກໍຊິເປັນຜູ້ບ່າວນີ້ແຫຼະ ປະມານ 21 22 ປີ. ຜູ້ນັ້ນຫັ້ນມາແຕ່ທາງປາກຊ່ອງພຸ້ນ ຄົນຕ່າງເມືອງຕ່າງຖິ່ນວ່າຊັ້ນຊະ. ຄັນຕ່າງບ້ານນີ້ກໍຊິບໍ່ປານໃດເນາະ ແຕ່ຖ້າວ່າຕ່າງເມືອງຕ່າງແຂວງນີ້ຖືວ່າເອີ້ນວ່າເປັນຄົນຕ່າງຖິ່ນ ເພາະວ່າຄົນໃນເຂດນັ້ນຈະບໍ່ຮູ້ຈັກ. ສອງມາກໍຄືຄົນຕ່າງຖິ່ນເຂົ້າປ່ານີ້ຈະແຕກຕ່າງກວ່າຄົນໃນພື້ນທີ່ ແຕກຕ່າງກັນວ່າເພິ່ນຈະບໍ່ຮູ້ວິຖີຊີວິດວ່າການເຂົ້າປ່າ ການເອົາຕົວລອດໃນປ່າຕ້ອງເຮັດແນວໃດນະ. ລາວຫັ້ນມານຳຜູ້ສາວລາວວ່າຊັ້ນຊະ ຜູ້ສາວລາວຫັ້ນຂໍເປັນນາມສົມມຸດຊະ ຊື່ເອື້ອຍນາງ ຜູ້ສາວຫັ້ນຊື່ເອື້ອຍນາງ ຕອນນີ້ແມ່ນນາມສົມມຸດເດີ ຊື່ເອື້ອຍນາງ ແລະຜູ້ບ່າວຫັ້ນທີ່ວ່າມາແຕ່ປາກຊ່ອງຫັ້ນຊື່ອ້າຍນ້ອຍຊະ ອັນນີ້ກໍນາມສົມມຸດຄືກັນ. ກໍເລີຍວ່າເປັນຄົນຕ່າງຖິ່ນວ່າຊັ້ນຊະ ແລ້ວກໍມີເດືອນນັ້ນກໍເປັນຄົນເຂດດຽວກັນ ບ້ານດຽວກັນແດ່ ມານຳກັນຫັ້ນ ກໍຊິມີຜູ້ເຖົ້າແດ່ ເດັກນ້ອຍແດ່. ບັດນີ້ນອນກາງຄືນ ນອນກໍທີ່ຈິງແລ້ວມັນກໍບໍ່ທັນໄດ້ນອນດອກເນາະ ເພາະວ່າຕາມທີ່ແບບວ່າວິຖີຊີວິດຂອງຄົນບ້ານນອກວ່າຊັ້ນຊະ ຊ່ວງ 6 ໂມງ 7 ໂມງ 8 ໂມງນີ້ ເປັນໂມງທີ່ແບບວ່າໂສກັນວ່າຊັ້ນຊະ ເລົ່າເລື່ອງນັ້ນເລື່ອງນີ້ສູ່ກັນຟັງ ໃນກຸ່ມໃນບົ້ງຫັ້ນວ່າຊະ ເລົ່າເລື່ອງນັ້ນເລື່ອງນີ້ ແລ້ວມີແມ່ເຖົ້າອັນໜຶ່ງວ່າຊະ ແມ່ເຖົ້າຈັນແດງຊະ ເຮົາຊິຊື່ສົມມຸດຄືກັນ. ແມ່ເຖົ້າອັນນັ້ນເປັນຄົນແບບວ່າເບົາເລີຍ ປາກເລີຍວ່າຊະ ເຫັນຫຍັງກະທ້ວງ ຄົນຫົວໜ້າທີມບອກຫັ້ນກະບໍ່ຟັງ ທ້ວງ ຈົ່ມຫັ້ນຈົ່ມນີ້ ເວົ້າຫັ້ນເວົ້ານີ້ເນາະ. ຫຼັງຈາກນອນໄປ ຕື່ນເຊົ້າມາ ແມ່ເຖົ້າທີ່ວ່າລາວເປັນຄົນມັກເວົ້າມັກປາກ ເຫັນຫຍັງກະທ້ວງ ເຫັນຫຍັງກະເວົ້າຫັ້ນ ໂລນວ່າຊະ ໂລນຫຍັງ ຕື່ນເຊົ້າມານີ້ ສົບນີ້ໂປກໃຫຍ່ເລີຍ ແບບປາກຈົນບໍ່ຮູ້ເລື່ອງວ່າຊະ. ໂອ້ ມັນບໍ່ແມ່ນແລ້ວເດ້ ຫົວໜ້າທີມກໍວ່າ ບໍ່ແມ່ນຈະໄປເວົ້າຫຍັງຜິດບໍ່ ຄັນຊັ້ນມັນຊິບໍ່ເປັນແບບນີ້ຕິ ລາວກໍວ່າເນາະ. ເພາະລາວ ຜູ້ເຖົ້າລາວເຄີຍເຂົ້າປ່າຢູ່ແລ້ວ ລາວຮູ້ດີວ່າຊະວ່າຄຳເວົ້າຄຳວ່າໂຕໃດມັນຜິດມັນຖືກ. ບໍ່ປາກແຫຼະແມ່ເຖົ້ານະ ແມ່ເຖົ້າໃຫຍ່ຈັນແດງກໍບໍ່ປາກ. ທີ່ຈິງແລ້ວລາວກໍເວົ້າຫັ້ນແຫຼະ ເວົ້ານັ້ນເວົ້ານີ້ ເຫັນນັ້ນເຫັນນີ້ລາວກໍທ້ວງ ບາງທີໄປຜິດແບບວ່າຜີປ່າຜີດົງຊະ ກໍເລີຍໃສ່ໂທດເພິ່ນ ເຮັດປາກເບີນຊະ. ຕອນນັ້ນກໍປ່ອຍໄປຊະເນາະ ເພາະວ່າມັນກໍບໍ່ແມ່ນເລື່ອງຮ້າຍແຮງ ອີກຢ່າງມັນກໍເປັນການແບບວ່າທົດສອບເລັກໆນ້ອຍໆ. ບັດນີ້ພໍກິນເຂົ້າເຊົ້າແລ້ວເນາະ ກິນເຂົ້າເຊົ້າກັນແລ້ວຕັ້ງແຕ່ 6 ໂມງ 5 ໂມງເຄິ່ງ 6 ໂມງນີ້ຖືວ່າກິນເຂົ້າແລ້ວແລ້ວເດ້. ຕື່ນຫັ້ນບໍ່ວ່າແລ້ວ ຕື່ນແຕ່ 4 5 ໂມງພຸ້ນ ເພື່ອໜຶ້ງເຂົ້າ ແຕ່ງຢູ່ຄົວກິນ ເພາະເຮົາຕ້ອງໄປເຊົ້າເດ້ ໄປເກັບໝາກຈອງ. ຄັນເຮົາໄປສວຍນີ້ຖືວ່າບໍ່ທັນໝູ່ ເພາະຄົນມັນຫຼາຍເນາະ ນັບຕັ້ງແຕ່ບ້ານໃກ້ເຮືອນຄຽງ ເມືອງນັ້ນເມືອງນີ້ເຮົາກໍມາ ເພາະໝາກຈອງມັນມີແຕ່ລົງເຂດນັ້ນເນາະ ມັນກໍຖືວ່າຈຳກັດຢູ່. ເຂດໃຕ້ນີ້ກໍ ຫ້ອຍ ກໍມີແຕ່ເຂດອັນ ລົງຜາຄາໂພນງາມອີ່ຫຍັງນີ້ແຫຼະ ຫຼືວ່າຕາຫວ່າງຕາອອງ ເຂດນັ້ນຖືວ່າໝາກຈອງຊຸມ. ໄປແລ້ວ ພາກັນໄປ. ໄປມື້ທີໜຶ່ງຫັ້ນກະໄດ້ບັກຈອງມາຢູ່ ເພາະວ່າກະຖືວ່າປົກກະຕິ ໄດ້ບັກຈອງມາກະພາກັນເຈຍກະເຕັມລັງ. ເຮົາກະໄປ ເຮົາກະເກັບແດ່ ແລ້ວກະມີຄົນໃນກຸ່ມຫັ້ນ ລາວກະຂຶ້ນວ່າຊັ້ນຊະ ຂຶ້ນເປັນ ຂຶ້ນເປັນກະຖືວ່າ ຄັນມີທັບໃດທີ່ແບບວ່າຂຶ້ນຕົ້ນໄມ້ເປັນນີ້ ກະຖືວ່າໄດ້ປຽບ ເພາະວ່າເຮົາຈະໄດ້ໄວກວ່າຄົນອື່ນ ເພາະບາງທີບັກຈອງມັນກະບໍ່ເຖິງຂັ້ນແບບວ່າສຸກແລ້ວຫຼົ່ນເບິດທັງຕົ້ນເນາະ ບາງທີມັນກະກຳລັງເລີ່ມ ຫຼືວ່າສຸກແຕ່ມັນບໍ່ທັນຫຼົ່ນ. ມີຄົນຂຶ້ນຕົ້ນໄມ້ໄດ້ ເຮົາກະຂຶ້ນໄປແລ້ວກະສັ່ນເອົາ ໃນທີມມັນກະເກັບ ເກັບ ເກັບ ແລ້ວກະໂຮມກັນ ຈັ່ງຊັ້ນເນາະ ການເກັບບັກຈອງ. ມື້ທຳອິດ ມື້ທີສອງກະບໍ່ເກີດຫຍັງຂຶ້ນ ບັດໃນມື້ທີສາມເກີດເລື່ອງ ເກີດເລື່ອງກະຄືຜູ້ທີ່ວ່າເຄີຍເວົ້າຊ່ວງໜຶ່ງວ່າຄົນຕ່າງຖິ່ນຫຼົງປ່າອອກຈາກທີມວ່າຊັ້ນຊະ ບໍ່ຮູ້ວ່າເກີດຫຍັງຂຶ້ນກັບລາວ ເບິດມື້ຫາກະບໍ່ເຫັນ. ໄປຖາມຄົນທີ່ແບບວ່າທັບໃກ້ນະ ມັນກະເພາະວ່ານອນຢູ່ຮິມນ້ຳນີ້ ມັນກະມີຫຼາຍທັບວ່າຊັ້ນຊະ ຄົນຫັ້ນບໍ່ໃຫ້ວ່າແຫຼະ ເປັນ 40-50 ພຸ້ນ ໃນໜອງນ້ຳແຫ່ງໜຶ່ງນະ ເພາະມີຫຼາຍໜອງ ຜູ້ໃດກະເປົ້າໝາຍກະຄືຢູ່ໃກ້ແຫຼ່ງນ້ຳ. ໂອ້ ບັດນີ້ແຟນລາວກະຢາກວ່າໄຫ້ພຸ້ນນະໄປ ເພາະອີກຢ່າງຫັ້ນ ຜູ້ໃດໃນທີມຫັ້ນຫ່ວງລາວຜູ້ດຽວຫັ້ນນະ ຕອນມາຫັ້ນນະ ກໍຊິຫ່ວງຫັ້ນ ລາວເປັນຄົນຕ່າງຖິ່ນ ຄົນຕ່າງຖິ່ນນີ້ຈະບໍ່ຮູ້ຈັກປ່າເລີຍວ່າຊັ້ນຊະ. ຄັນຄືເຮົາເຈົ້າຂ້ອຍນີ້ ຄືເຮົານີ້ເນາະ ກະບໍ່ແມ່ນວ່າລົງບ້ານເຮົາ ແຕ່ວ່າເຮົາກະຍັງພໍຮູ້ ເຄີຍມາ ບາງທີກະເຄີຍມານຳພໍ່ນຳແມ່ແຕ່ຕອນນ້ອຍກະມາ ບາງທີເຂດເຮົາ ເຮົາກະພໍຮູ້ ຮູ້ເລັກນ້ອຍວ່າຊັ້ນຊະ. ເຖິງວ່າເຮົາບໍ່ໄດ້ຮູ້ປ່າ ແຕ່ວ່າເຮົາກະມີໂອກາດຮູ້ຈັກຄົນ ເພາະວ່າໃນປ່າບາງທີເລາະໄປເລາະມາກະອາດຊິພໍ້ຄົນຮູ້ຈັກ. ແຕ່ວ່າຄົນຕ່າງຖິ່ນຜູ້ລາວຫຼົງປ່າຫັ້ນນະ ມັນກະເນາະ ລາວກະບໍ່ຮູ້ຈັກໃຜຫັ້ນນະ. ໂອ້ ແຟນລາວນີ້ໄຫ້ແທ້ໄຫ້ວ່າເນາະ ເປັນຫ່ວງ. ອີກຢ່າງເອົາລູກເພິ່ນມາວ່າຊັ້ນຊະ ກະວ່າຊິເອົາມາແບບວ່າຫາເງິນຫາຄຳ ຫຼືວ່າເອົາມາຫຼິ້ນມາທ່ຽວ ມາທຳຄວາມຮູ້ຈັກກັບຄອບກັບຄົວ ແຕ່ຊິເອົາລູກເອົາເຕົ້າເຂົາມາຖິ້ມນີ້ຕິ ລາວຄິດຫັ້ນນະ. ກະບໍ່ຕິລາວ ເພາະວ່າມັນ ຂະໜາດຄົນໃນທີມທີ່ວ່າບໍ່ແມ່ນຊູ້ແມ່ນແຟນລາວກະຍັງວ່າຫ່ວງເນາະ ເພາະເຮົາບໍ່ຮູ້ເດ້ວ່າຢູ່ປ່າມັນຊິເກີດຫຍັງຂຶ້ນ. ບັດນີ້ມັນເກີດເຫດແບບນັ້ນກະ ໝາກຈອງນີ້ກະບໍ່ໄດ້ແຫຼະ ຍ້ອນວ່າຫ້າຄົນ ໄປເກັບໝາກຈອງນຳ ແຕ່ວ່າຕ້ອງໄປຫ້າຄົນນຳ ຖືວ່າປະລິມານໃນການເກັບໝາກຈອງນີ້ກະລົດລົງ ແຕ່ກະພໍໄດ້ຢູ່ ແຕ່ວ່າມັນຈະຫຼຸດກວ່າທີມອື່ນ. ບັດນີ້ຫາມື້ຕໍ່ມາກະຫາເນາະ ຖາມໃຜກະບໍ່ເຫັນ ຖາມໃຜກະບໍ່ຮູ້ຈັກ. ໂອ້ ເຮັດຈັ່ງໃດບັດນີ້? ຫົວໜ້າທີມຜູ້ເຖົ້າເພິ່ນກະຈົນປັນຍາແຫຼະ ເພາະວ່າຫາເບິດມື້ແລ້ວກະບໍ່ເຫັນ. ເພິ່ນວ່າ ເອີ ຕື່ນເຊົ້າມານີ້ເຮົາຕ້ອງໄປຫາບ່ອນຫັ້ນບ່ອນນີ້ ເພິ່ນກະແຍກກັນເນາະ ຄົນ 10 ກວ່າຄົນກະແຍກກັນ ກຸ່ມໜຶ່ງສາມຄົນສີ່ຄົນວ່າຊະ ໄປເກັບບັກຈອງແດ່ ແລ້ວກະຫາຄົນແດ່ ພໍ້ກຸ່ມໃດ ທັບໃດກະແມ່ນຕ້ອງໄດ້ຖາມຫາເປັນອັນດັບແລກວ່າ ເອີ ຄົນຈັ່ງຊັ້ນຈັ່ງຊີ້ ຮູບຮ່າງແນວນັ້ນແນວນີ້. ອ້າຍຜູ້ລາວອັນນັ້ນເນາະ ອ້າຍນ້ອຍຫັ້ນນະ ລາວເປັນຄົນຫຸ່ນໃຫຍ່ ສູງຂາວເລີຍແຫຼະ ຄົນໄທປາກຊ່ອງ ສູງຂາວ ໜ້າຕາກະດີວ່າຊະ. ໄປຖາມຫາໃນທີມໃດກະບໍ່ເຫັນ ເກືອບວ່າຖາມທຸກຄົນທີ່ເຫັນເລີຍນະ ກະຍັງບໍ່ຮູ້ເລີຍ. ບັດນີ້ພໍມື້ທີສາມແລ້ວ ມັນບໍ່ແມ່ນແລ້ວຕິ ຜູ້ເຖົ້າຫົວໜ້າທີມນະ ລາວເວົ້າ ຄັນວ່າຄົນຫຼົງປ່ານີ້ ມັນກະອອກຈາກເຂດທີ່ແບບວ່າດົງຫັ້ນນະ ມັນກະໄປໄດ້ບໍ່ໄກ ເພາະວ່າເຖິງວ່າໄປມັນກະຕ້ອງພໍ້ຜູ້ພໍ້ຄົນ. ບັດນີ້ກະເລີຍມັນຊິມີທັບໜຶ່ງຫັ້ນ ທັບໜຶ່ງທີ່ວ່າຢູ່ໃກ້ກັນຫັ້ນເນາະ ລາວເປັນຄົນແບບວ່າ ມີວິຊາອາຄົມແດ່ໜ້ອຍໜຶ່ງວ່າຊັ້ນຊະ. ກໍບໍ່ເຖິງຂັ້ນວ່າເປັນໝໍຜົງໝໍຜີດອກ ກໍເປັນແບບວ່າໝໍຜົງໝໍພອນບໍ ຄົນທີ່ຮູ້ຈັກກ່ຽວກັບຕຳເຫຼົ້າຕຳລາວ່າຊັ້ນຊະ. ຄັນຊິວ່າເວົ້າງ່າຍໆ ເປັນໝໍດູກໍວ່າໄດ້ ແຕ່ລາວກໍບໍ່ເຖິງຂັ້ນເປັນໝໍດູແບບເປີດເຜີຍ. ບັດນີ້ຮູ້ຈັກແລ້ວ ບັດນີ້ແຕ່ງຂັນຫ້າແລ້ວພໍ່ເຖົ້າ ແຕ່ງຂັນຫ້າວ່າຊັ້ນຊະ ແຕ່ງຂັນຫ້າ ມີດອກໄມ້ ມີທູບ ມີທຽນ ເພິ່ນກໍກຽມມາຢູ່ແລ້ວລະໄປ ເພາະວ່າເພິ່ນກໍຮູ້ເນາະວ່າເຂົ້າປ່າມັນຕ້ອງມີຫຍັງແດ່ນະ. ແຕ່ງຂັນຫ້າໄປ ແຕ່ງຂັນຫ້າແລ້ວກໍມີຄຳໝາກກອກຢາ ໄປໃຫ້ເພິ່ນດູເບິ່ງວ່າຊັ້ນຊະ ໃຫ້ເພິ່ນເຂົ້າພິທີຂອງເພິ່ນຫັ້ນແຫຼະ. ລາວກໍເຫັນໃຈຢູ່ເນາະ ພໍ່ເຖົ້າຜູ້ລາວເປັນໝໍດູນະ ລາວກໍເຮັດຕາມພິທົງພິທີເຮົາຫັ້ນແຫຼະ. ຫຼັບຕາໄປກໍຊິປະມານ 5 ນາທີນີ້ແຫຼະໄປ ລາວເຂົ້າສະມາທິເຂົ້າຊານນະວ່າຊັ້ນຊະ ປະມານ 5 ນາທີ ລາວກໍເລີຍແບບມາເວົ້າສູ່ຟັງວ່າ ເຂົາ ອັນຜູ້ດູຫັ້ນກໍຖາມລາວແຫຼະວ່າ ຍັງຢູ່ບໍ່ ຫຼືວ່າບໍ່ຢູ່ແລ້ວ ຍັງຫຼືຕາຍ ວ່າຊັ້ນນະ ວ່າແລ້ວເດ້ ເພາະວ່າມັນສາມຄືນແລ້ວເດ້. ພໍດີໝໍດູກໍເລີຍບອກວ່າ ຍັງເດີວ່າຊັ້ນ ຍັງບໍ່ທັນເປັນຫຍັງວ່າຊັ້ນ. ເພິ່ນກໍບອກເບິດວ່າຄົນຜູ້ນີ້ຫັ້ນ ມັນມີຜີເຊື່ອງນະ ເປັນຜີບັງບົດວ່າຊັ້ນເດ້ ເພິ່ນບອກ ເປັນຜີບັງບົດເຊື່ອງ. ໂອ້ ປະມານນັ້ນ ໜັງຫົວລຸກເນາະ ເປັນຜີບັງບົດເຊື່ອງນະ ເພິ່ນເວົ້ານະ ວ່າສົງໄສອັນ ເພິ່ນໄປອັນຍ່າງທັບເສັ້ນທາງຜີບັງບົດວ່າຊັ້ນນະ ເພິ່ນເວົ້າ ລາວເວົ້າສູ່ຟັງເນາະ ໝໍດູເພິ່ນບອກນະ. ລາວກໍເວົ້າເບິດວ່າໄປຈັ່ງໃດມາຈັ່ງໃດ ວ່າຕອນເພິ່ນໄປຫັ້ນ ເພິ່ນໄປນັ່ງໄຫ້ຢູ່ໂງ່ນຫີນກ້ອນໜຶ່ງວ່າຊັ້ນ ທຳອິດຫັ້ນນັ່ງໄຫ້ ນັ່ງໄຫ້ ຫາທາງກັບບໍ່ເຫັນ ວ່າມັນຄືມີແບບວ່າຄ້າຍໆ ທີ່ຈິງແລ້ວຫັ້ນ ໝໍເພິ່ນເວົ້າຫັ້ນວ່າ ລາວຫຼົງຫັ້ນ ທີແລກລາວຍັງບໍ່ຮູ້ວ່າລາວຫຼົງຊ້ຳ ຄືວ່າຄວາມຮູ້ສຶກຄືວ່າຍ່າງຕາມທິມຕົວເອງແຫຼະໄປວ່າຊະ ຄ້າຍໆ ມັນຊິມີແບບວ່າ ມັນດົນບັນດານໃຫ້ຕາມໄປວ່າຊະ ໝໍວ່າ. ບັດນີ້ໝໍກໍວ່າມີຜີຢາກເອົາຢູ່ນຳວ່າຊັ້ນ ຕ້ອງໄດ້ຮີບຮ້ອນແລ້ວວ່າຊັ້ນ ມັນເລີຍ 3 ວັນໄປແລ້ວ ສູງສຸດກໍບໍ່ເກີນ 5 ວັນຫາ 7 ວັນແຫຼະເພິ່ນວ່າ ຄັນເກີນນັ້ນໄປນີ້ຖືວ່າບໍ່ລອດແລ້ວ ບໍ່ແມ່ນຄົນເຮົາແລ້ວວ່າຊັ້ນຊະ ຄັນເກີນ 5 ວັນ 7 ວັນໄປ ອັນນີ້ມັນ 3 ວັນຜ່ານໄປແລ້ວເດ້ ກໍຖືວ່າລົ້ນເດ້ 3 ວັນຜ່ານໄປ. ບັດນີ້ ໂອ້ ແຟນລາວກໍໄຫ້ແຫຼະ ເພາະວ່າຫ່ວງເນາະ ຫ່ວງຢ້ານເພິ່ນບໍ່ມີຂອງຢູ່ຂອງກິນແດ່ ແນວວ່າຫຼົງປ່າເນາະ ຄົນເຮົາຄັນວ່າ ຂະໜາດວ່າອົດເຂົ້າອົດນ້ຳລະມື້ນີ້ກໍຍັງຊິຢູ່ບໍ່ໄດ້ແຫຼະ ຊິຍ່າງບໍ່ອອກຮອຍແລ້ວວ່າຊັ້ນຊະ. ກໍເລີຍຖາມໝໍວ່າ ເຮົາຊິຫາຈັ່ງໃດວ່າຊັ້ນ ຊິໄປຈັ່ງໃດ. ພໍດີເພິ່ນກໍບອກແຫຼະວ່າ ຕ້ອງໄປທາງໃດທາງໃດຊີ້ນະ. ເພິ່ນບອກຫັ້ນວ່າ ຍ່າງຂຶ້ນໄປທາງເໜືອ ໄປຕາມຄອງນ້ຳ ຍ່າງຂຶ້ນໄປເໜືອໄປຕາມຄອງນ້ຳ. ເພິ່ນບອກໃຫ້ໄປຫານະ ຕື່ນເຊົ້າມາກໍແມ່ນຈັດທີມມາແລ້ວວ່າຊັ້ນຊະ ມັນກໍມີຫຼາຍຫ້ອງເນາະ ຫ້ອງມີຫຼາຍສາຍ ກໍປັນກັນໄປ. ແລ້ວກໍເລີຍເຮົາຊິບອກວິທີໜຶ່ງເນາະວ່າ ເປັນຫຍັງອັນເຮົາຊິຮູ້ໄດ້ແນວໃດວ່າຫ້ອງນ້ຳມັນເປັນທາງເໜືອຫຼືທາງໃຕ້ຊີ້ນະ. ເຮົາກໍເລີຍມີອັນເທັກນິກບອກໜ້ອຍໜຶ່ງ ຄືຄອງນ້ຳນີ້ນະ ຫຼືວ່າຮ່ອງນ້ຳນີ້ນະ ຫ້ວຍອີ່ຫຍັງກະຢ່ານີ້ ເຖິງມັນຊິໄຫຼໄປທາງໃດກະຢ່າເນາະ ໄຫຼຂຶ້ນຄ້ອຍຂຶ້ນໂນນໂຄ້ງຕາມຕີນພູຕີນຜາກະຢ່າ ມັນຈະໂຄ້ງໄຫຼລົງມາທາງໃຕ້ຄືເກົ່າ. ຈັ່ງຊີ້ ແມ່ນ້ຳມັນຊິໄຫຼໄປທາງໃດກະຢ່າ ເຮົາສັງເກດອັນຕົ້ນໄມ້ຕົ້ນຫຍ້າວ່າຊັ້ນຊະ ມັນຊິລູບໄປ ຄັນມັນລູບໄປທາງນີ້ກໍສະແດງວ່າທາງໃຕ້ ສະແດງວ່າເຮົາຕ້ອງຍ່າງຍ້ອນຂຶ້ນໄປ ຍ່າງຍ້ອນຂຶ້ນໄປຄືນ ຍ້ອນຂຶ້ນໄປທາງເໜືອວ່າຊັ້ນຊະ ສວນກັບທາງນ້ຳ. ຍ່າງໄປ ໄປແລ້ວ ອັນນີ້ໄປຫາ ຫາແທ້ຫາວ່າ ຍ່າງກໍຈົນວ່າ ຈົນທ່ຽງແລ້ວແຫຼະໄປ ຮອດຍາມທ່ຽງຈົນວ່າພາກັນກິນເຂົ້າແລ້ວ ມັນເມື່ອຍເດ້ ເມື່ອຍ ຍ່າງຈັ່ງໃດກໍບໍ່ເຫັນ. ບັດນີ້ພໍວ່າກິນເຂົ້າທ່ຽງແລ້ວ ກິນເຂົ້າທ່ຽງແລ້ວກໍກະເທີນວ່າບໍ່ໄດ້ພັກຊັ້ນໄປ ກິນເຂົ້າທ່ຽງແລ້ວກໍກິນນ້ຳກິນໃນແລ້ວກໍພາກັນຍ່າງຕໍ່ອີກ ຍ່າງຫາ ເພາະວ່າເປົ້າໝາຍກໍຕາມທີ່ໝໍບອກຫັ້ນກໍໃຫ້ເຫັນໃນມື້ນີ້ວ່າຊັ້ນຊະ ຍາມໃດກໍໃຫ້ເຫັນໃນມື້ນີ້ ເພາະມັນເປັນມື້ທີສີ່ແລ້ວ ຄັນມັນເລີຍໄປມື້ທີຫ້າ ທີຫົກ ທີເຈັດນີ້ກໍຖືວ່າເປັນລາງບໍ່ດີແລ້ວວ່າຊັ້ນ ເພິ່ນກະເລັ່ງລີບວ່າຊັ້ນຊະ ຖືວ່າເປັນງານຍາກເດ້ ເພາະມັນຕ້ອງແຂ່ງກັບເວລາເດ້ ເພາະວ່າກໍຍັງເວົ້າຢູ່ວ່າທີມງານຫັ້ນວ່າ ໂອ້ ຄັນວ່າຮູ້ແນວນີ້ ໄປຫາພໍ່ໝໍແຕ່ດົນກໍດີແລ້ວວ່າຊັ້ນ ບໍ່ພາກັນແບບວ່າງົມມືດງົມມົວຫາເອງນະ ເພິ່ນວ່າ. ພໍເລາະໄປເລາະໄປ ໄປເຫັນເວລາປະມານ 3 ໂມງນີ້ແຫຼະ 3 ໂມງແລງ ໄປເຫັນໜັງຢູ່ອັນ ມັນຊິມີໂງ່ນຫີນທີ່ແບບວ່າຕົ້ນໄມ້ນະ ຕົ້ນໄມ້ມັນລົ້ມເນາະ ຕົ້ນໄມ້ມັນລົ້ມແລ້ວ ຕົ້ນໄມ້ໃຫຍ່ຫັ້ນນະ ເວລາລົ້ມແລ້ວມັນຊິລົ້ມລົງຈັ່ງຊີ້ເນາະ ແລະບ່ອນຮາກມັນຫັ້ນ ມັນຊິເປັນໂພງ ຄືໂພງຖ້ຳນີ້ແຫຼະໄປ ເປັນຄ້າຍໆຄືຖ້ຳນ້ອຍໆວ່າຊັ້ນຊະ ເພາະວ່າຕົ້ນໄມ້ມັນລົ້ມເດ້ ມັນກໍເປັນຂຸມຢູ່ຮິມນ້ຳ ໄປເຫັນນັ່ງບໍ່ປາກຢູ່ຊີ້ນະ ໂອ້ຍ ເອີ້ນໃສ່ວ່າ ນ້ອຍ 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 ເອີ້ນໃສ່ ງວກມາ ທຳອິດຫັ້ນ ຢ່າວ່າຊັ້ນວ່າຊີ້ເດີ ງວກມາທຳອິດຫັ້ນຕາແດງຢູ່ ໂອ້ຍ ຄືວ່າເປັນຈັ່ງຊີ້ ພໍດີ ບັດນີ້ອັນພໍ່ໝໍເພິ່ນກໍເອົານ້ຳມົນໃຫ້ ໃຫ້ສະຕຸກມາ ພໍດີຫົວໜ້າທີມເພິ່ນກໍອະທິຖານ ອະທິຖານປະມານ 7 ວິນີ້ແຫຼະ ອະທິຖານແລ້ວກໍເປົ່ານ້ຳມົນໃສ່ ບັດນີ້ເປົ່າພຸບ ພຸບ ພຸບ ສາມເທື່ອ ກົ້ມໜ້າລົງ ກົ້ມໜ້າລົງແລ້ວກະເມີນເລີຍ ໄຫ້ຂຶ້ນບາດນີ້ ໂອ້ຍ ໄຫ້ກໍແມ່ນມັນສຽງຄົນເຮົາແລ້ວວ່າຊັ້ນ. ໂອ້ ຄັນແມ່ນເວົ້າຕາມຄວາມຈິງຊະ ຄັນແມ່ນວ່າບໍ່ໄປເຫັນຫັ້ນໃນມື້ທີສີ່ ມື້ທີຫ້ານີ້ ອາດຊິບໍ່ເຫັນຢູ່ຫັ້ນເລີຍ ອາດຊິຫາຍໄປໃນກີບເມກເລີຍກໍວ່າໄດ້ວ່າຊັ້ນຊະ. ກໍເລີຍໄປໂຊບເອົາ ໂຊບເອົາ ກໍຈົນວ່າບໍ່ມີແຮງແລ້ວໄປ ເພາະວ່າລາວກໍບໍ່ໄດ້ກິນເຂົ້າແດ່ເນາະ 3 ວັນ ແຕ່ວັນທີສີ່ ກໍເອົາເຂົ້າເອົານ້ຳໃຫ້ກິນ ກໍຖາມ ຖາມລາວກໍຍັງເວົ້າບໍ່ທັນຮູ້ເລື່ອງຊ້ຳ ເພາະວ່າຍິ່ງອາດຊິເປັນຍ້ອນວ່າລາວເມື່ອຍລາວຫຍັງແດ່ບໍ ເຮົາກໍບໍ່ຮູ້ເນາະ. ກໍເລີຍພາກັນເອົາລາວກັບໄປທັບ ໄປທັບ ບາດນີ້ກໍໄດ້ໄປເປົ່າໄປຫຍັງແຫຼະ ພໍ່ໝໍກໍເປົ່າແດ່ ເອົານ້ຳມົນໃຫ້ກິນແດ່ ຫຼາຍຢ່າງຫຼາຍແນວ ກໍໄດ້ຮູ້ສຶກວ່າ ລົມຮູ້ເລື່ອງຮູ້ລາວຂຶ້ນ ກໍເລີຍຖາມ ຖາມວ່າ ເຈົ້າໄປຈັ່ງໃດມາຈັ່ງໃດ ຈັ່ງວ່າໄປຢູ່ຈັ່ງຊັ້ນ ພໍ່ໝໍກໍຖາມ ລາວກໍວ່າ ທີແລກຫັ້ນ ທຳອິດຫັ້ນນະ ບໍ່ໄດ້ຮູ້ສຶກຫຍັງເລີຍ ກໍຄິດວ່າຍ່າງໄປນຳທີມນີ້ແຫຼະ ຍ່າງກົ້ມໜ້າໄປ ທີມກໍຄິດວ່າທີມງານດຽວກັນເນາະ ຍ່າງໄປຍ່າງໄປລະວ່ານະ ບັດນີ້ໄປບຶບຂຶ້ນມາບາດດຽວແລ້ວ ຄືຮູ້ສຶກວ່າມືດເລີຍ ຄ່ຳເລີຍວ່າຊັ້ນຊະ. ໂອ້ ລາວກໍແບບ ທີ່ຈິງແລ້ວລາວກໍບອກວ່າ ທີ່ວ່າລາວໄປນັ່ງໄຫ້ຢູ່ໂງ່ນຫີນນັ້ນ ທີແລກຫັ້ນລາວໄຫ້ແທ້ ລາວກໍບອກວ່າລາວໄຫ້ແທ້ ເພາະວ່າລາວຄິດຮອດທີມນີ້ແຫຼະ ຮູ້ວ່າລາວເປັນຄົນຕ່າງຖິ່ນຢູ່ແລ້ວເນາະ ລາວກໍບໍ່ຮູ້ວ່າລາວຊິກັບຈັ່ງໃດນະ ລາວກໍໄຫ້ ໂອ້ ແຟນລາວຫັ້ນດີໃຈແທ້ວ່າເນາະ ເຫັນມາແລ່ນໂອບແລ່ນກອດນະ ເພາະວ່າກໍຄືວ່າແຫຼະ ຄົນມັກຄົນຮັກກັນ ອີກຢ່າງກໍເອົາມາແຕ່ຕ່າງຖິ່ນແດ່ ກໍເທີນວ່າໄປຄອບພໍ່ຄອບແມ່ມາ ວ່າຊິມາຢາມບ້ານຜູ້ສາວຫັ້ນນະ ກໍຊິມາ ວ່າຊິມາຫຼິ້ນປີໃໝ່ນີ້ແຫຼະ ກໍເລີຍວ່າບັງເອີນວ່າມາໄວແດ່ ມີເຂົ້າໄປຫາເງິນແດ່ ກໍເລີຍວ່າພາກັນໄປຫາຊີ້ນະ ເພາະວ່າປົກກະຕິເກັບບັກຈອງສ່ວນໃຫຍ່ກະ ບາງຄົນກະທັນໄປຫາເງິນ ແລ້ວກະເອົາມາຫຼິ້ນບຸນປີໃໝ່ລາວ ບັກຈອງມັນຊິອອກຊ່ວງນັ້ນ ມັນຊິສຸກຊ່ວງນັ້ນວ່າຊະ. ບັດນີ້ຫຼັງຈາກອັນແລ້ວເລື່ອງນັ້ນ ມັນກະ ຫ້ວຍ ມັນກະເປັນມື້ທີສີ່ທີຫ້າແລ້ວເນາະ ກະເລີຍວ່າພາກັນຫາເກັບບັກຈອງອີກປະມານສອງສາມມື້ ກະຈຳເປັນຊິໄດ້ລອຍທາບກັບ. ສາເຫດທີ່ກັບກະຄື ໜຶ່ງກະຄືເຮົາມາຫຼາຍມື້ແລ້ວ ບັດນີ້ອຸປະກອນເຂົ້ານ້ຳຖ້າປາ ເຂົ້າສົງເຂົ້າສານ ມັນກະເບິດເນາະ ເພາະວ່າກຽມມາກະປະມານທິດໜຶ່ງທິດປາຍນີ້ແຫຼະ ກຽມມາ ມັນເບິດ. ບັກຈອງກະຖືວ່າບໍ່ໄດ້ຫຼາຍດອກ ເພາະວ່າມັນເກີດເລື່ອງແດ່ ເສຍເວລາຫາກັນຢູ່ກະປະມານສາມສີ່ມື້ ກະຖືວ່າຜົນຜະລິດກະຫຼຸດໄປເກືອບເຄິ່ງໜຶ່ງພຸ້ນແຫຼະ ເກືອບ 50 ເປີເຊັນ. ກະພໍດີລະມື້ທີເຈັດທີແປດ ກະເພິ່ນວ່າກຽມເຄື່ອງກຽມຂອງກັບບ້ານວ່າຊະ. ບັກຈອງກະໄດ້ຢູ່ປະມານເກົ້າສອບ 10 ສອບນີ້ບໍ ປະມານນັ້ນແຫຼະ ກະສະເລ່ຍກັນຊິຖືກປະມານຄົນລະໜຶ່ງເປົານີ້ແຫຼະໄປ. ກະມາຂາຍກະ ໂອ້ຍ ກະໄດ້ເງິນແບ່ງກັນ ກະຖືວ່າໄດ້ຫຼາຍແສນເຕີບຢູ່ ກະຖືວ່າຄຸ້ມຢູ່ວ່າຊັ້ນຊະ. ຖ້າວ່າບໍ່ເກີດເລື່ອງກະ ໂອ້ຍ ກະຊິໄດ້ຫຼາຍເຕີບຢູ່ດອກ ກະຊິໄດ້ຫຼາຍກວ່າຫັ້ນ ອາດຊິໄດ້ເປັນ 20 ກະເປັນໄປໄດ້ເນາະ ເພາະວ່າເຮົາມີທີມຂຶ້ນຫັ້ນນະ. ບັດນີ້ກັບບ້ານ ກັບມາຮອດບ້ານຮອດເມືອງກະໄດ້ຜູກແຂນເອົາຫັ້ນແຫຼະ ເຮັດພິທີມາສູ່ຂອງສູ່ຂວັນ ເອີ້ນຂວັນເອົາ ມາແຕ່ປ່າແຕ່ດົງວ່າຊັ້ນຊະ. ເກືອບເອົາກັນໄປຖິ້ມຊີ້ນະ ລາວກະວ່າ ໂອ້ ເລື່ອງລາວນີ້ກະ ທີ່ເລົ່າມານີ້ກະຖືວ່າໄດ້ຈົບລົງເນາະ. ອັນນີ້ກະຖືວ່າເປັນເລື່ອງທີ່ແບບວ່າ ມັນເກີດຂຶ້ນຈິງວ່າຊັ້ນຊະ ເຮົາໄດ້ໄປສຳຜັດຕົວຈິງ. ແຕ່ວ່າຍ້ອນເວລາໄປກະເກືອບ 10 ກວ່າປີ ກະຖືວ່າຕອນນັ້ນກະຄັນຊິວ່າບ້ານເມືອງຍັງບໍ່ຈະເລີນ ກະຈະເລີນໄລຍະໜຶ່ງຢູ່ ພຽງແຕ່ວ່າ ນ້ຳຟືນໄຟມັນກະຍັງບໍ່ສະດວກປານໃດ. ເປັນເລື່ອງລຶກລັບວ່າຊັ້ນຊະ. ບາງຄົນກະເຊື່ອຫຼືບໍ່ເຊື່ອກະໃຊ້ວິຈາລະນະນຳກັນເນາະ ເພາະວ່າມັນເປັນເລື່ອງລາວທີ່ແບບວ່າພິສູດບໍ່ໄດ້ວ່າຊັ້ນຊະ ແຕ່ວ່າເກີດຂຶ້ນຈິງ ແຕ່ວ່າພິສູດຕາມຫຼັກວິທະຍາສາດບໍ່ໄດ້ ອາດຊິເປັນທາງເລື່ອງໄສຍະສາດເນາະ. ຖືວ່າເລື່ອງທີ່ເຮົາເລົ່າມາກະຖືວ່າສິ້ນສຸດລົງເນາະ. ຖ້າວ່າ FC ຜູ້ໃດມີແນວຄິດ ຄຳຄິດຄຳເຫັນແນວໃດກະຄອມເມັນກັນໄດ້ ເຮົາກະພະຍາຍາມຊອກເລື່ອງລາວມາເລົ່າຢູ່. ສ່ວນໃຫຍ່ກະເອົາເລື່ອງທີ່ແບບວ່າມັນເກີດຂຶ້ນຈິງນີ້ແຫຼະໄປ ຫຼືວ່າເລື່ອງທີ່ວ່າຄົນຮູ້ຈັກ ຫຼືວ່າ FC ສົ່ງມາໃຫ້ ເຮົາກະນຳມາເລົ່າຕໍ່ ໃຫ້ຟັງຕໍ່. ແນວໃດກະຝາກຄອມເມັນເພື່ອເປັນກຳລັງໃຈກັນແດ່ເນາະ. ເຮົາກະພະຍາຍາມຫາເລື່ອງລາວໃໝ່ໆມາເລົ່າສູ່ຟັງ. ແນວໃດກະຂອບມຸກຂອບໃຈເນາະ ທີ່ຮັບຟັງຕົ້ນຈົນຈົບເນາະ. ຂໍຂອບໃຈ. ພົບກັນໜ້າຄລິບໃໝ່ເນາະ. ໂອເຄ ເຈີກັນໃໝ່ເດີ.